ເວົ້າເລື່ອງຂອງໂນໂຣໄວຣັສເນາະ, ປັດຈຸບັນຫຼາຍທ່ານກໍວິຕົກກັງວົນ ແຕກຕື່ນຈົນເກີນເຫດ, ກໍເນື່ອງຈາກວ່າຫຼາຍໆເພຈເນາະ ລາຍງານໄປໃນເຊີງທີ່ແບບເຮັດໃຫ້ແຕກຕື່ນ ບໍ່ຮັດກຸມ ລາຍງານຕໍ່ໆກັນ. ອັນນີ້ຂ້າພະເຈົ້າຂໍເວົ້າຕົງໆເນາະ, ໂນໂຣໄວຣັສນີ້ມັນຄົ້ນພົບມາແຕ່ດົນແລ້ວ, ໃນຄວາມເປັນຈິງກໍຄືມັນຄຽງຄູ່ກັບໂລກເຮົາມາດົນແລ້ວ. ຄົ້ນພົບຄັ້ງແລກຕັ້ງແຕ່ປີ 1968 ຢູ່ທີ່ເມືອງນໍວອກ ລັດໂອໄຮໂອ ຂອງສະຫະລັດອາເມລິກາ, ເຊິ່ງມັນກໍເປັນໂລກເຈັບໄຂ້ໄດ້ປ່ວຍທົ່ວໄປນີ້ແຫຼະ, ເຊິ່ງມັນບໍ່ໄດ້ເປັນໄວຣັສທີ່ວ່າເຮັດໃຫ້ແກ່ເຖິງຂັ້ນເສຍຊີວິດແຕ່ຢ່າງໃດ. ອາການມັນກໍທົ່ວໄປ, ເຈັບຫົວ, ປວດຮາກ, ຄື້ນໄສ້, ອາຈຽນ, ຖອກທ້ອງ ແລ້ວກໍມີໄຂ້ປະມານນີ້. ສະນັ້ນມັນຈຶ່ງບໍ່ມີເລື່ອງຂອງວັກຊີນ ຫຼືວ່າຢາປົວໂດຍຕົງ, ເຊິ່ງກໍມີບາງເພຈທີ່ວ່າຕັ້ງຄຳຖາມວ່າ ຕັ້ງຂໍ້ສັງເກດ ຫຼືວ່າຕັ້ງຂໍ້ວິຕົກກັງວົນວ່າຍັງບໍ່ມີວັກຊີນ ຫຼືວ່າຢາປິ່ນປົວ. ຈະໃຫ້ມັນມີວັກຊີນ ຫຼືວ່າຢາປິ່ນປົວໄວຣັສໂນວອກ ກໍຄືມັນອາດຈະບໍ່ມີກໍຈິງເນາະ, ແຕ່ວ່າມັນສາມາດຮັກສາໄດ້ຕາມອາການທົ່ວໄປທີ່ເຮົາເຄີຍຊິນມາລະ. ເຮົາໄປພົບແພດພົບໝໍ ເພິ່ນກໍຈະວາງຢາຕາມອາການແມ່ນບໍ່? ມີໄຂ້ກໍວາງຢາລົດໄຂ້, ຖອກທ້ອງກໍວາງຢາຕາມນັ້ນ. ເຊິ່ງມັນກໍເປັນການເຈັບໄຂ້ໄດ້ປ່ວຍທົ່ວໄປ, ແຕ່ວ່າທີ່ໜ້າກັງວົນກໍຄືມັນຕິດກັນໄດ້ງ່າຍ ແລ້ວກໍແຜ່ລະບາດແມ່ນບໍ່? ເຊິ່ງມັນກໍຫາມາເລີ່ມແຜ່ຢູ່ທີ່ຈີນ ແລ້ວກໍລາມຮອດໄທ ແລ້ວກໍເວົ້າໄດ້ວ່າມາເຄາະປະຕູໜ້າບ້ານເຮົາແລ້ວເນາະ, ມາຮອດໄທ ແລ້ວກໍມີແນວໂນ້ມສູງແຫຼະທີ່ຈະເຂົ້າມາສູ່ ສປປ ລາວ. ເຊິ່ງໃນການກະຈາຍຂ່າວ, ການໃຫ້ຕຽມຕົວລະມັດລະວັງ, ການປ້ອງກັນໄວ້ເປັນເລື່ອງທີ່ດີ, ແຕ່ເຮົາກໍຕ້ອງອະທິບາຍໃຫ້ຊັດເຈນເນາະ ວ່າມັນບໍ່ໄດ້ເຖິງຂັ້ນໂຄວິດ ແລ້ວກໍບໍ່ໄດ້ເຖິງຂັ້ນວ່າ ຊິເສຍຊີວິດຂະໜາດນັ້ນ. ເຊິ່ງມັນກໍເປັນໂລກທີ່ມັນຄຽງຄູ່ກັບເຮົາມາດົນລະ, ເລື່ອງຂອງພະຍາດ, ເລື່ອງຂອງການເຈັບໄຂ້ໄດ້ປ່ວຍພວກນີ້ນະ. ເຊິ່ງສາເຫດທີ່ຕິດໂລກນີ້ເນາະ ກໍສຳຜັດກັບຜູ້ທີ່ຕິດເຊື້ອຢູ່ແລ້ວ ຫຼືວ່າຫຼັກອະນາໄມທີ່ບໍ່ດີເນາະ, ກິນແນວເປິເປື້ອນ, ສຳຜັດສິ່ງທີ່ເປິເປື້ອນ ແລ້ວກໍມາຫຍິບເຂົ້າປາກ. ສິ່ງທີ່ປ້ອງກັນໄດ້ກໍຄືຕາມຫຼັກອະນາໄມເນາະ, ກິນໃຫ້ສຸກ ກໍຄືກິນໃຫ້ມັນດີ ແລ້ວກໍກ່ອນຈະກິນເຂົ້າກິນຫຍັງກໍລ້າງມື, ເວົ້າແບບບ້ານໆນີ້ນະ, ກໍຄືມີການປ້ອງກັນໄວ້. ສະຫຼຸບແລ້ວກໍຄືມັນກໍເປັນໂລກທີ່ຄຽງຄູ່ກັບໂລກເຮົາມາດົນແລ້ວເນາະ, ບໍ່ໄດ້ເປັນໂລກທີ່ວ່າແປກໃໝ່ແຕ່ຢ່າງໃດ, ແຕ່ວ່າມັນຫາກໍມາເລີ່ມລະບາດໃໝ່ຢູ່ທີ່ຈີນ ແລ້ວກໍລາມມາຮອດໄທ ແລ້ວກໍມາເຄາະປະຕູໜ້າບ້ານເຮົາແລ້ວເນາະ, ກໍຄືຈະເຂົ້າມາຮອດສູ່ ສປປ ລາວ ມີແນວໂນ້ມສູງ, ເພາະວ່າໄທກັບລາວກໍຕິດກັນເນາະ. ສະນັ້ນ ການກະຈາຍຂ່າວ, ການເຮັດໃຫ້ມີສະຕິ, ທຳຄວາມຮູ້ຈັກກັບໂລກນີ້ໄວ້, ໄວຣັສນີ້ໄວ້ ແລ້ວກໍຕຽມຕົວຮັບມືເປັນສິ່ງທີ່ດີ, ແຕ່ວ່າມັນບໍ່ໄດ້ຮຸນແຮງເຖິງຂັ້ນທີ່ວ່າຄືໂຄວິດ ຈະເຈັບໄຂ້ໄດ້ປ່ວຍລົ້ມຕາຍ, ມັນບໍ່ເຖິງຂະໜາດນັ້ນ. ກໍຄືມັນເປັນດັ່ງທີ່ເຮົາໄດ້ນຳສະເໜີໄປຫັ້ນເນາະ, ກໍເປັນປະມານນັ້ນ.